ຢາກຊະນະຢູ່ເບິດມື້ຕິ? ຊະນະເປັນທາດເຂົານີ້ນະ ຊະນະບໍ່? ອັນນັ້ນແຫຼະພ່າຍແພ້ ເຂົາຮ້ອງວ່າ. ຜູ້ທີ່ພ່າຍແພ້ປັດຈຸບັນແມ່ນລັດຖະບານລາວແດງພ່າຍແພ້. ພວກມາຕ່າງປະເທດເຂົາບໍ່ໄດ້ພ່າຍແພ້ເດ້ ເຂົາໄດ້ຮັບປະໂຫຍດ ເຂົາມີຄວາມສຸກ ມີກິນມີຢາກ ເຂົາບໍ່ໄດ້ໄປລັກຂອງໃຜ ເຂົາມີກຽດສັກສີ ມີຄວາມສະຫງ່າງາມ ລູກເຕົ້າໄດ້ຮັບການສຶກສາ. ເຫັນບໍ່ລະ? ມື້ວານນີ້ຂ້າພະເຈົ້າກໍເຫັນຫຼານຜູ້ໜຶ່ງ ໄດ້ເຂົ້າໄປປະຊຸມຢູ່ພວກອາວະກາດພຸ້ນນະ ຈັກຊື່ລາວຜີສັງຜູ້ດຽວເດີ ທ້າວຜີສັງ ດຽວ ຊິເຂົ້າໄປເບິ່ງ ລາວເຂົ້າໄປປະຊຸມນຳອາວະກາດ ພວກຄະນະອາວະກາດພຸ້ນນະ. ນີ້ ຫຼໍ່ບໍ່ຫຼານຊາຍນະ? ມັນຕ້ອງສະໜັບສະໜູນ. ນີ້ ໄປປະຊຸມນຳຄະນະອາວະກາດອາເມລິກາພຸ້ນນະ. ດຽວ ເປັນນາຍທະຫານ ເປັນນາຍພັນໄດ໋ພີ່ນ້ອງ. ນີ້ ໄປປະຊຸມຢູ່ພວກຄະນະອາວະກາດອາເມລິກາພຸ້ນນະ. ກຽດສັກສີຂອງຄົນລາວ ນີ້ແຫຼະຜູ້ຊະນະນະ. ເບິ່ງກ່ອນເດີ ເບິ່ງຊື່ກ່ອນເດີ. ໂອ້ ພັນເອກ ສິດທິກູນພຸ້ນນະ US Space Force ເປັນກອງປ້ອງກັນທາງອາກາດເດ້ Space Force ເດ້ພີ່ນ້ອງ. ໂຊຕິກຸນ ໂຊຕິກຸນ US Space Force ຟັງຄັກໆ ພວກເຈົ້າ. ອັນນີ້ແຫຼະຜູ້ຊະນະ ບໍ່ແມ່ນຜູ້ແພ້ໄດ໋ນີ້ນະ. ເຂົ້າໃຈແລ້ວບໍ່? ແລະຜູ້ແພ້ແມ່ນໃຜ? ຖ້າເຈົ້າຊິໄປອ່ອນແອກັບສັດຕູແມ່ນ ຕ້ອງເຫັນແກ່ປະເທດຊາດບ້ານເມືອງ. ຢູ່ໄທເຂົາກໍມີແຍ່ງຊິງກັນໃນເຄືອຍາດ. ແມ່ນ. ເບິ່ງຄັກໆແມ້. ນີ້ ເອົາເບິ່ງ ເບິ່ງຮູບນີ້ ເບິ່ງ. ເອົາ ຂໍໂທດເດີ. ນີ້ ເອົາ ຂ້າພະເຈົ້າບໍ່ໄດ້ຮູ້ຈັກລາວດອກ ແຕ່ຂ້າພະເຈົ້າສະໜັບສະໜູນ ດີໃຈນຳ. You should keep their photo private. ບໍ່ໄດ້ເປັນຫຍັງ ເຂົາອອກຂ່າວໃນເຟສບຸກພໍແຮງແລ້ວ. ຂ້າພະເຈົ້າກໍຮູ້ຈັກກົດໝາຍຢູ່ໃດ໋ ທ່ານເຄຊີ. ອັນນີ້ເຂົາອອກໂພສ ເຂົາໂພສຢູ່ໃນທາງສື່ພໍແຮງແລ້ວ. ຂ້າພະເຈົ້າບໍ່ໄດ້ໄປຊອກເອົາ ບໍ່ໄດ້ໄປລັກເອົາໃດ໋. ກົດໝາຍຂ້າພະເຈົ້າຮູ້ເດີ ທ່ານເຄຊີ. ທ່ານບໍ່ຕ້ອງຂູ່ ບໍ່ຕ້ອງນາບດອກ ອັນນີ້ນະ. ນີ້ ເຂົາອວດວ່າເຂົາໄດ້ໄປປະຊຸມ ເຂົາມີກຽດສັກສີ. ນີ້ ນີ້ແຫຼະພີ່ນ້ອງ ເຮົາຢ່າໄປຄິດ ອັນໃດກໍໄປສານຂ້ອງໃສ່ຕົວເອງເບິດ. ອັນນັ້ນກໍເຮັດໄດ້ ອັນນີ້ກໍເຮັດບໍ່ໄດ້ ອັນນັ້ນກໍຜິດ ອັນນີ້ກໍຜິດ ເປັນສານໂຕເອງຫັ້ນນະ. ບໍ່ແມ່ນຂ້າພະເຈົ້າບໍ່ຮູ້. ເຂົາໂພສອອກໄປທາງການແລ້ວ ເຂົາພູມໃຈແລ້ວ ເຂົາໃຫ້ຄົນທັງໂລກໄດ້ເຫັນແລ້ວ. ຈັ່ງຄ່ອຍໄດ້ຮູບນີ້ມາ. ຄັນຊັ້ນເຂົາບໍ່ໂພສ ເຈົ້າຊິໄດ້ບໍ່? ນີ້ ເຂົາໄປປະຊຸມໃນອັນນ່າ ກອງທັບອັນນັ້ນແມ່ນຫຍັງ Space ກອງທັບອາວະກາດພຸ້ນນະ. ສົງຄາມອາວະກາດທີ່ເກີດຂຶ້ນແລ້ວນີ້ນະ ເຫັນບໍ່? ເຂົາເປັນກອງທັບອາວະກາດໄດ໋ ບໍ່ແມ່ນກອງທັບອາກາດໄດ໋ພີ່ນ້ອງ ກອງທັບອາວະກາດ US Space Force. ຟັງຄັກໆເດ້ Space Force. ແນ່ ຄົນລາວມັນຕ້ອງພູມໃຈໃນແບບນີ້. ອັນນີ້ແຫຼະຜູ້ຊະນະນັ້ນ. ຜູ້ຊະນະຄືຜູ້ໄປຕ່າງປະເທດ. ຄັນຂ້າພະເຈົ້າຢູ່ເມືອງລາວນີ້ນະ ໃນຄອບຄົວຂ້າພະເຈົ້ານີ້ ຊິມີແຕ່ນັກວິສະວະກອນບໍ? ຊິມີນັກຊ່ຽວຊານບໍ່? ຊິໄດ້ຮຽນບໍ່? ຕາຍແລ້ວ. ຂ້າພະເຈົ້າຢູ່ລອງເບິ່ງ 5 ປີກໍຍັງຕາຍໄປສາມຄົນ. ບັດຂ້າພະເຈົ້າມາຢູ່ນີ້ ທັງຕຸ້ຍທັງພີ ທັງກິນດີຢູ່ດີມີແຮງ. ນີ້ແຫຼະພີ່ນ້ອງ ກອງກຳລັງອະວະກາດນີ້ ນາຊາກໍແມ່ນອີກເລື່ອງໜຶ່ງ ແມ່ນພົນລະເຮືອນ, ແຕ່ວ່າອັນນີ້ກອງທັບອະວະກາດນີ້ ມັນເປັນເລື່ອງການທະຫານໃນອະວະກາດເດ້ ມັນຕ່າງຫາກເດ້ ນາຊາຕ່າງຫາກເດ້ຫົວໜ້າ. ບໍ່ແມ່ນນາຊາເດ້ ນາຊາແມ່ນເລື່ອງພົນລະເຮືອນ ແມ່ນເລື່ອງນານາຊາດ ນາຊານັ້ນ. ແຕ່ Space Force ມັນເປັນເລື່ອງ ເຂົາຮ້ອງວ່າ War Space War ມັນເປັນຢູ່ໃນອະວະກາດ ມັນເປັນລະຫວ່າງເຄືອຂ່າຍສະແຕໄລດາວທຽມ ແລະ ເຄື່ອງລົບທາງອະວະກາດ ຍົນມາເຫັນ ຈະຫຼວດມາເຫັນ ເປັນການຕໍ່ສູ້ກັນໃນໂລກອະວະກາດແລ້ວດຽວນີ້ນະ. ຄົນລາວມີສ່ວນຢູ່ໃນຫັ້ນ ເຈົ້າບໍ່ພູມໃຈຫວາ? ເຈົ້າບໍ່ພູມໃຈຫວາ? ແມ່ນບໍ່ນ້ອງຈັນທະວີ? ເຈົ້າຊິວ່າອາເມລິກາແພ້ແລ້ວ ແພ້ແລ້ວ ໂອ້ຍ ເຈົ້າເວົ້າໄປ. ອີຕາທຳລາວກໍບໍ່ໄດ້ບ້າປານນັ້ນ. ລາວມີວິທີຊິກົດຣັດເຊຍໄວ້. ຂ້າພະເຈົ້າເວົ້າເຮັດນ້ອຍໃຈນຳຕາທຳນີ້ ເຈົ້າຄິດວ່າເຈົ້າຊິຂົ່ມເຫງອີຕາທຳ? ຍັງໃດ ຍັງໃດ ພີ່ນ້ອງເອີຍ. ເກັ່ງຊົມເຊີຍແມ່ນ ຊື່ນຊົມແມ່ນບໍ່? ແມ່ນ. ໜຶ່ງຄົນລາວທີ່ເອົາມາໃຫ້ເບິ່ງເດີນີ້ເດີ. ໂຊຕິກຸນນີ້ນະ ຕົບມືໃຫ້ເດີຫຼານຊາຍເດີ. ບອກວ່າລຸງສຸນທະລາດຕົບມືໃຫ້ເຈົ້າ. ນີ້ ຄົນລາວຢູ່ໃນອາເມລິກາບັກຫຼວງຫຼາຍໄພມາກ ທີ່ເປັນຜູ້ຊະນະ ມາຮອດຕ່າງປະເທດໄດ້ ມາຢູ່ແບບສະຫງ່າຜ່າເຜີຍ ມາຢູ່ແບບໂລກເຂົາຮັບຮູ້. ອັນນີ້ຄືຜູ້ຊະນະ ໄມ່ໃຊ່ຜູ້ແພ້ແຕ່ຢ່າງໃດເລີຍ. ລຸງສຸນທະລານີ້ກໍເປັນຜູ້ຊະນະຄົນໜຶ່ງ. ດ່າລາວແດງທຸກວັນ ຊະນະທຸກວັນ. ເຫັນແລ້ວບໍ່ລະ? ນີ້ ບໍ່ແມ່ນລຸງຍອມຈຳນົນໃດເນາະ. ບັກທູດລາວແດງມາກໍບໍ່ຢ້ານມັນນະ ດຽວນີ້ນີ້ ບໍ່ໄດ້ມີບ່ອນຢ້ານມັນເລີຍ. ເຫັນບໍ່? ມັນເປັນຜູ້ຊະນະທຸກວັນ. ດັ່ງນັ້ນພີ່ນ້ອງ ມັນກໍຕ້ອງປັບໄປຕາມສະຖານະການນັ້ນແຫຼະ. ຕາທຳລາວກໍບໍ່ໄດ້ໂງ່ດອກ. ຄັນຊັ້ນເຂົາຊິມາເປັນປະທານາທິບໍດີບໍ ຄັນເຂົາໂງ່? ເຂົາກໍຮູ້ຈັກວ່າອັນໃດຄວນອັນໃດ ແຕ່ວ່າບາງເທື່ອເຂົາເຮັດບໍ່ຖືກໃຈເຮົາ ແຕ່ມັນຖືກວ່າໄປລອດພຸ້ນນະ. ມັນບໍ່ຖືກໃຈຂ້າພະເຈົ້າບາງຄັ້ງກໍໄດ້ ບໍ່ຖືກ. ເຫັນບັກສົມສະຫວາດດ່າມັນໃຫ້ແດ່ລຸງ. ຂ້ອຍເອງກໍຢາກສະແດງອອກ ລູກຊາຍຂ້ອຍເປັນອາຈານສອນນາຍຕຳຫຼວດ. ກໍດີລະ ຕົບມືໃຫ້ ອັນນີ້ກໍໄດ້. ຄັນຄົນລາວນີ້ດີໃຈເບິດລຸງນີ້ນະ ໃນຕ່າງປະເທດນີ້ນະ. ແຕ່ລະຄົນແຕ່ລະຄອບຄົວມັນມີຄວາມສຸກເຊັສ. ຢາກຖາມວ່າແມ່ນໃຜຍອມຮັບໃຫ້ ສປປ ລາວ ໃນປັດຈຸບັນປົກຄອງ? ໃຜຊິຍອມມັນ? ພວກເຮົາບໍ່ໄດ້ຍອມເດ້ ພວກບໍ່ໄດ້ຍອມເດ້. ມັນຫັກຫຼັງໝູ່. ພວກເຈົ້ານາຍແຕ່ກ່ອນເພິ່ນກໍບໍ່ໄດ້ຍອມ. ແຕ່ກ່ອນເພິ່ນວ່າເຈລະຈາກັນຖືກຕ້ອງປອງດອງກັນ ໃຫ້ມັນເຂົ້າມາ ໃຫ້ເງິນເດືອນມັນຄືນ 23 ປີ ຈ່າຍເງິນເດືອນຄືນຫຼັງໃຫ້ 23 ປີເດ້. ໃຫ້ມັນໄປຕັ້ງຖິ່ນຖານ ໃຫ້ມັນໄປຊື້ເຮືອນ ໃຫ້ມັນໄປຊື້ລົດ ແລ້ວມັນເປັນຂີ້ຄົດທໍລະຍົດເອງ ມັນເຂັ່ນຂ້າຮາວີຜູ້ອື່ນ. ແມ່ນໃຜຊິໃຫ້ມັນປົກຄອງ? ພວກທະຫານເຂົາກໍບໍ່ໃຫ້ມັນປົກຄອງ. ເຈົ້ານາຍໜີປະເບິດແລ້ວ. ສຸວັນນະພູມາປົດອາວຸດເຂົາແລ້ວ. ບໍ່ແມ່ນ UN UN ກໍປະນາມມັນ. ໃຜຊິວ່າ UN ຮັບຮູ້ມັນ? No UN ກໍລົງໂທດມັນຄືກັນ ອັນນີ້ນະ. ປະນາມມັນໄດ໋ sanction ມັນໄດ໋. ຫາກໍເປີດໃຫ້ມັນຂຶ້ນມາຫວ່າງປີ 2000 ນີ້ບໍ? ເຫັນບໍ່ລະ? ບໍ່ແມ່ນວ່າ UN ໃດ໋. ເຈົ້າຊິໄປວ່າ UN ເປັນນາຍໄປສັ່ງການ ໃຫ້ຄອມມິວນິດມາປົກຄອງລາວ ບໍ່ແມ່ນໃດເດີ. ບໍ່ໄດ້ແມ່ນຈັກດີ້ເດີ. UN ກໍຕ້ອງຕິລັດຖະບານລາວມາຕະຫຼອດໄດ໋ເດີ. ເຂົາບອກໃຫ້ເຈົ້າປ່ຽນແປງເດີ ເຈົ້າກໍບໍ່ປ່ຽນແປງ. UN ເຂົາກໍບອກມາຕະຫຼອດ. ຢູໂຣບເຂົາກໍບອກມາຕະຫຼອດ, ອາເມລິກາເຂົາກໍບອກມາຕະຫຼອດ, ແຕ່ເຈົ້າບໍ່ປ່ຽນແປງ, ເຈົ້າໜ້າດື້ ໜ້າໝາ ໜ້າດ້ານ, ຜູ້ນຳໜ້າດ້ານ, ຜູ້ນຳສັດເດຍລະສານ, ມັນເປັນແບບນີ້ພີ່ນ້ອງ. ມື້ນີ້ຢາກເວົ້າຢູເຄຣນຫຼາຍໆ ແຕ່ມັນມາເຈີໂຕນີ້ແຫຼະ ມັນຢາກເອົານີ້ນະ. ສະບາຍດີບຸນບົວວຽງ. ດັ່ງນັ້ນ ພວກທີ່ມາຕ່າງປະເທດນີ້ບໍ່ໄດ້ເປັນຜູ້ພ່າຍແພ້ໃດໆທັງສິ້ນ ພີ່ນ້ອງ. ຂ້າພະເຈົ້າພູມໃຈວ່າຊະນະຂ້າມນ້ຳຂອງມາໄດ້, ຊະນະລອດຈາກເງື້ອມມືສັດຕູມາໄດ້, ລອດລົ້ມລອດຕາຍມາໄດ້, ເປັນຜູ້ຊະນະ ພີ່ນ້ອງ. ມີກຽດສັກສີ, ມາເຖິງຈຸດທີ່ທຸກຄົນຕ້ອງການຢາກມາ, ມາເຖິງຈຸດທີ່ທຸກຄົນຕ້ອງການຢາກໄດ້. ລາວແດງມັນຢາກໄດ້ຊິຕາຍວ່າມີຢູ່ມີກິນ, ມີເງິນເບ້ຍບຳນານ, ມີ ເຫັນບໍ່ລະ? ມັນຢາກໄດ້ຊິຕາຍ. ນີ້ ພວກເຈົ້ານາຍເອົາໄປເບິດແລ້ວ, ປານນັ້ນພວກເດັກນ້ອຍ, ພວກລູກນ້ອງ, ນາຍສິບ ນາຍຈ່າ, ເຂົາປະກອບໂຕກັນຕີລາວແດງ 10 ປີ, 10 ກວ່າປີຢູ່ໃນດິນລາວ. ທາງພາກເໜືອກໍເຂດໄຊສົມບູນ, ທາງພາກໃຕ້ກໍສະຫວັນນະເຂດ. ລາວແດງຕາຍເປັນພັກເປັນເບືອ ຕໍ່ຫູຕໍ່ໜ້າຕໍ່ຕາລຸງນີ້ໂລດ. ຖ້າວ່າມີປະເທດໃດປະເທດໜຶ່ງໃຫ້ການສະໜັບສະໜູນ, ໃຫ້ມີຈຸດຢືນ, ໃຫ້ມີບ່ອນຢັ້ງນະ, ເຊີນມຶງຊິຢູ່ໄດ້. ແກວເຂົ້າມາເຂົາກໍບໍ່ໄດ້ຢ້ານ. ແກວເຂົ້າມາເຕັມເມືອງລາວນະ, ຢ່າງໜ້ອຍ 60,000 ຄົນ. ຢູ່ທາງພາກເໜືອ 40,000 ຄົນ, ຢູ່ທາງພາກໃຕ້ 20,000 ຄົນ. ແຕ່ແກວກໍຕາຍພີ່ນ້ອງ. ແກວຕາຍພີ່ນ້ອງເອີຍ. ຄົນແກວນີ້ເວລາຕາຍມາເຂົາບໍ່ໃຫ້ເຫັນເດ້, ເຂົາເອົາໄປເດ້. ຂ້າພະເຈົ້າໄປເບິ່ງນະ, ຂ້າພະເຈົ້ານີ້ມີລົດອຳບູລັງເດ້, ທະຫານເດ້ເນາະ, ດ້ານລົບເລກ 9 ໂຮງໝໍດ້ານລົບເລກ 9 ໄປເອົາພວກທະຫານແກວ. ທະຫານແກວນີ້ແຍກໄວ້ຕ່າງຫາກເດ້. ຮູ້ວ່າໝວກອີໂບແລ້ວແຍກໂລດ. ເຄື່ອງນຸ່ງແກວມັນກໍຕ່າງເນາະ, ມັນໃສ່ເກີບຕິດລົດ. ແກວນີ້ມັນໃສ່ເກີບຕິດລົດເດີພີ່ນ້ອງ. ເປັນຫຍັງມັນຈັ່ງໃສ່ເກີບຕິດລົດ? ປະເທດເຮົາມັນຊຸ່ມ ມັນອືນ ມັນເປື້ອນ. ຄັນເຈົ້າໃສ່ເກີບອັນນ່າ ບັງຕຸບນີ້ນະ ມັນປຽກ, ຕີນມັນເປື່ອຍ, ນ້ຳກິນຕີນມັນ, ມັນເຈັບຕີນ. ມັນໃສ່ເກີບຕິດລົດ, ຕັດເກີບຕິດລົດມັນໃສ່ນະ, ມັນງ່າຍ, ຍ່າງງ່າຍ, ຕີນມັນແຫ້ງ. ມັນບໍ່ໃສ່ເກີບ ເພາະບ້ານເຮົາມັນມີຝົນຫຼາຍ, ມັນຊຸ່ມມັນອືນຫຼາຍ. ເຫັນບໍ່? ອັນນັ້ນມັນແກວໂລດ ໃສ່ເກີບຕິດລົດ. ລາວກໍມີບໍ່ໃສ່ເກີບຕິດລົດ, ແຕ່ມັນສ່ວນຫຼາຍ ສ່ວນໜ້ອຍ. ລາງໃສ່ມັນໃສ່ເກີບແຕະພຸ້ນພີ່ນ້ອງ. ໃສ່ໝວກອີໂບແກວນັ້ນນະ. ມັນຕາຍແລ້ວແຍກມັນໄວ້. ເກືອບ 100 ກວ່າສົບນັ້ນ ແກວມີລະ 40 ຕາຍຢູ່ຫັ້ນນະ. ລຸງໄປເອົາໄປແຍກໄວ້ ແຍກໄວ້ ແຍກໄວ້. ພວກທະຫານລາວແດງໄປໄວ້ບ່ອນໜຶ່ງອີກ. ເຂົາຂົນມາ, ຂົນມາແລ້ວກໍມານຸ່ງເຄື່ອງນຸ່ງຂອງໃຫ້, ລ້າງແລະນຸ່ງເຄື່ອງນຸ່ງຂອງໃຫ້, ໃສ່ແພນະໂຍບາຍໃຫ້, ຜູກຜ້າອູ່ເຂົ້າໂລງ. ພີ່ນ້ອງ ຕາຍບັກຫຼາຍໆ ພີ່ນ້ອງເອີຍ. ເຫັນບໍ່ວ່າມັນເຄີຍເຮັດສົງຄາມບໍ່? ມັນບໍ່ໄດ້ເຄີຍເຮັດສົງຄາມຫຍັງຫຼາຍ ພວກປະຕິວັດນີ້ນະ. ເຂົາຖາມ ຂ້າພະເຈົ້າຖາມ ນອນກິນເຂົ້ານຳມັນນະ ຖາມມັນນະ. ຄັນຊັ້ນ ອ້າຍທອງສາ ທະຫານທີ່ມາເຮັດການປະຕິວັດມາຈາກຊິເລີ ມັນຊິມາຈາກຊິເລີ ກໍເປັນຊາວບ້ານນີ້ແຫຼະ ເອົາຊາວບ້ານນີ້ແຫຼະມາ ເກັບເອົາຊາວບ້ານມາປະກອບອາວຸດນີ້ມາ ເຂົ້າມາແລ້ວກໍອົບຮົມເອົາ. ເຫັນບໍ່? ມັນບໍ່ໄດ້ເປັນທະຫານ ມັນບໍ່ໄດ້ມີອາຊີບພີເຊີເລີ ພວກຫວຽດນາມພຸ້ນເຂົາເຮັດເສິກນະ ບໍ່ໄດ້ແມ່ນລາວໃດ. ຫວຽດນາມເຮັດເສິກ ລາວແດງເປັນຜູ້ເຂົ້າມາ ເປັນສາກໜ້າຊື່ໆ ລາວແດງນີ້ນະ ເວົ້າໃຫ້ເປັນແຈ້ງກັນຊະພີ່ນ້ອງເອີຍ. ອັນພວກມັນຂີ້ໂມ້ວ່າມັນເກັ່ງຈັ່ງຊັ້ນຈັ່ງຊີ້ ອັນນັ້ນມັນເສກສັນປັ້ນແຕ່ງເອົາພີ່ນ້ອງ. ແມ່ນແກວເບິດລົບນັ້ນນະ. ລາວແດງເຂົ້າໄປໄວ້ຢູ່ຖ້ຳ ເວລາຊິເຂົ້າມາເມືອງ ເອົາພວກລາວແດງນີ້ມາ. ຕາຍຢູ່ດົງເຫັນກໍຫຼາຍ. ອັນນັ້ນຕາຍກ່ອນ ຕາຍກ່ອນປົດປ່ອຍ ຕາຍຢູ່ດົງເຫັນຫຼາຍນະ. ອັນນັ້ນຕາຍເປັນພັນກວ່າຄົນພຸ້ນແຫຼະ ອັນນັ້ນ ມີແຕ່ແກວທັງນັ້ນ ອັນນັ້ນບໍ່ມີລາວຈັກໂຕ. ບໍ່ມີລາວຈັກໂຕ ຕາຍຢູ່ໂຮງຮຽນນາຍຮ້ອຍດົງເຫັນນັ້ນ ຕາຍເປັນພັນອັນນັ້ນນະ. ກາງຄືນຍິງປືນນັ້ນ ແອັບແຟມໃສ່ນັ້ນ ຕາຍກອງລີລ່ອນຢູ່. ກາງເວັນມາເອົາເຕ 28 ຍິງ.